ລົກ ມື້ນັ້ນສາວຕິກໄດ້ໜໍ່ໄມ້ ສາວຕິກອວດລາວ ລາວກໍຕົກໃຈ ແລ້ວມື້ຕໍ່ມາລະສາວຕິກກໍແພ້ໜໍ່ໄມ້ ລະສາວຕິກອວດເຈົ້າຂອງບ້ານມື້ທີ່ໄດ້ໜໍ່ໄມ້ ລະມື້ຕໍ່ມາລາວຄັນ ລະຜົວສາວຕິກກໍລົມລາວວ່າສາວຕິກລະແພ້ໜໍ່ໄມ້. ອັນລະສ່ວນຫຼາຍຝຣັ່ງເຂົາຕົກໃຈທີ່ເຮົາລະຄົນເອເຊຍເຮົາກິນທຸກຢ່າງ. ເວົ້າລະກໍຫຍັງ ຢູ່ໃສຫຍ້າລະ? ຫຍ້ານີ້ບໍ່? ອັນນີ້ບໍ່ທຸກຄົນ? ນີ້ຫຍ້ານີ້ນະ. ປົກກະຕິມັນຊິມີດອກສີເຫຼືອງນີ້ເຕັມຢູ່ເດີ່ນບ້ານນີ້ແຫຼະ. ມື້ນັ້ນສາວຕິກກໍຖາມຮ້ານຂາຍຢາ ເຂົາເຈົ້າວ່າ ໂອເຄ ກິນກໍບາງຄົນກິນໄດ້ຊີ້ເບາະ ແຕ່ວ່າມັນມີສານພິດສະສົມ ມັນມີອັນພິດສະສົມ ແຕ່ມັນເປັນພາສາຝຣັ່ງເສດ ສາວຕິກບໍ່ຮູ້ຊື່ ລືມຊື່. Bonjour. Ça va ? Oui. Oui. Prends un peu soleil. Soleil. Oui, il fait beau. Bonne journée. ລາວປູກໝາກຖົ່ວ ໝາກຖົ່ວເບີລະທຸກຄົນ ໝາກຖົ່ວເບີ. ດຽວສາວຕິກຊິໃຫ້ລາວໄປ ລະສາວຕິກຊິພາທຸກຄົນໄປເບິ່ງ. ລາວປູກຜັກຄືກັນ ລາວຊິມັກບອກໃຫ້ເຮົາລະເອົາໄປກິນ. ລາວໃຈດີທຸກຄົນ ມາຢູ່ນີ້ກໍລາວຈັກປີແລ້ວເບິ່ງ ຕັ້ງແຕ່ລູກ ສາວຕິກລືມແລ້ວເດ້ ຈັກປີແລ້ວ ມາຢູ່ນີ້ 4-5 ປີແລ້ວຫວາ 4-5 ປີແລ້ວ ບໍ່ກວນຫຍັງ ບໍ່ກວນ. ຂະໜາດຄ່າເຊົ່າຫ້ອງອາດຊິແບບ ບາງເທື່ອສາວຕິກແບບ ເຮົາຈ່າຍແບບອີ່ຫຍັງວະ ຈ່າຍຊ້າຊີ້ນະທຸກຄົນ ບາງທີເນາະ ບາງທີເຮົາໝູນເງິນບໍ່ທັນຈັ່ງຊີ້ລະ ຈ່າຍຊ້າ ລາວກໍບອກ ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ມີເດືອນໜຶ່ງຫັ້ນ ລາວສະເໜີແບບ ສາວຕິກລະໝູນເງິນບໍ່ທັນນະ ທາງຄອບຄົວສາວຕິກໝູນເງິນບໍ່ທັນ ລາວເຂົ້າໃຈວ່າມີລູກສອງຄົນ ມີລູກສອງຄົນ ລາວເຂົ້າໃຈ ລາວວ່າ ໂອເຄ ເດືອນນີ້ເຈົ້າບໍ່ຕ້ອງຈ່າຍຄ່າຫ້ອງກໍໄດ້ ແລ້ວເດືອນໜ້າລະເຈົ້າກໍຈ່າຍໃຫ້ຂ້ອຍແບບ ອີ່ຫຍັງວະ ແພງກວ່າຊີ້ແນ່ ຈົນກວ່າຊິໝົດ. ຕອນທຳອິດລະສາວຕິກມັກເຮັດຂະໜົມ ລະເຮັດອັນນັ້ນ ບໍ່ວ່າຊິເປັນອາຫານລາວອີ່ຫຍັງຈັ່ງຊີ້ນະ ອາຫານລາວ ລະສາວຕິກກໍແບ່ງປັນ. ແຕ່ວ່າຫຼັງຈາກອັນນະ ລາວໄປລະ ຫຼັງຈາກຢູ່ນຳກັນ 2-3 ປີລະ 2-3 ປີລະ ແບບຮູ້ນິໄສລາວລະຊີ້ນະ ແບບຕ່າງຄົນຕ່າງຮູ້ຈັກກັນ. ແບບຕ່າງຄົນຕ່າງຮູ້ຈັກນິໄສກັນລະຊີ້ນະທຸກຄົນ. ລະກໍແບບສາວຕິກກໍສັງເກດເບິ່ງລາວລະວ່າ ໂອເຄ ລາວກໍແບບມັກຢູ່ແຕ່ບ້ານຈັ່ງຊີ້ນະທຸກຄົນ ຢູ່ແຕ່ບ້ານ ບໍ່ໄດ້ອອກໄປໃສລະ ມີແຕ່ອອກໄປກໍແບບມື້ທີ່ແບບ ສົມມຸດວ່າພວກສາວຕິກຈ່າຍເງິນຄ່າຫ້ອງປຸບ ລະກໍແບບປະມານຕອນແລງຈັ່ງຊີ້ກໍອອກໄປກິນເບຍ ແລ້ວກໍກັບມາ ບາງມື້ລະກັບມາເດິກ ຜົວສາວຕິກເວົ້າໃຫ້ຟັງ ອັນນີ້ກັບມາປະມານ 2-3 ໂມງພຸ້ນ. ແບບບາງມື້ບາງເດືອນລະບໍ່ອອກໄປໃສ ອອກໄປຊື້ແຕ່ອາຫານ ແລ້ວກໍຢູ່ແຕ່ບ້ານ ເປີດທີວີສຽງດັງ ດັງ. ແລ້ວກໍລູກສາວຕິກລະທຸກໆມື້ ສາວຕິກເກງໃຈ ເກງໃຈ ຢ້ານລູກຊິກວນນະທຸກຄົນ ຢ້ານລູກລາວ ລູກເຮົາຊິສຽງດັງຊິກວນລາວ. ແຕ່ລາວຖາມລາວໄດ້ກະ ເດັກນ້ອຍບົກສຽງດັງຫຼາຍບໍ່ ໄດ້ຍິນເດັກນ້ອຍບໍ່ ບໍ່ໄດ້ຍິນຫຍັງ ລາວເວົ້າຈັ່ງຊີ້ ກໍໜ້າຈະບໍ່ໄດ້ຍິນຫຍັງແທ້ ເພາະວ່າລາວເປີດເພງສຽງດັງໆ. ນັ້ນແຫຼະ ບັດເຮົາລະເກງໃຈ ເພາະວ່າລູກລະ ເຮົາຮູ້ນິໄສ ລູກສາວຕິກເວົ້າສຽງດັງ ສາວຕິກຄິດວ່າແບບກັອບປີສາວຕິກລະ ສາວຕິກເປັນສຳນຽງຄົນຫຼວງພະບາງຊີ້ນະທຸກຄົນ ແລ້ວມັນກໍເລີຍແບບ ອີ່ຫຍັງກໍເວົ້າສຽງດັງ ສຽງແຫຼມຊີ້ນະ ເວົ້າສຽງແຫຼມ ສຽງອີ່ຫຍັງ. ສາວຕິກຢາກຕັດຫຍ້າເດີ່ນ ຖາມຕະຫຼອດ ລາວກໍບໍ່ໃຫ້ຕັດ. ສົມມຸດແບບເດີ່ນຫຼັງບ້ານນີ້ນະ ເພາະວ່າກໍບໍ່ມີໃຜມາຫຼິ້ນ ແລ້ວກໍມີແຕ່ສາວຕິກມີລູກ ແລ້ວກໍມີແຕ່ລູກສາວຕິກມາຫຼິ້ນ ກໍຄືອີ່ຫຍັງ ມື້ໃດກໍຖາມ ບອກຜົວຖາມດູ ຖາມເຄື່ອງຈັກຕັດຫຍ້າດູ ຢາກຕັດ ສາວຕິກຢາກຫຼິ້ນ ຢາກຕັດຫຼິ້ນ ຕັ້ງແຕ່ດົນລະ ລາວກໍບໍ່ນັ້ນ. ຫຼັງຈາກ ໂອເຄ ສາວຕິກຖາມມື້ນີ້ ລະມື້ອື່ນບຸ້ມ ລາວກໍຕັດ. ໃຈດີ ລາວເປັນຄົນແບບຄົນສະເປນ ແຕ່ລາວເວົ້າພາສາບາສ ລາວເປັນຄົນບາສ. ບ່ອນນີ້ທີ່ສາວຕິກໄດ້ເຊົ່າບ່ອນນີ້ກໍຖືເປັນຄວາມໂຊກດີທຸກຄົນ ແບບບໍ່ໄດ້ຜ່ານເອເຈນຊີ ບໍ່ໄດ້ຜ່ານຫຍັງ. ທຳອິດລະຕອນທີ່ສາວຕິກ ຄືທີ່ຖ້າທຸກຄົນທີ່ຕິດຕາມສາວຕິກ ທຸກຄົນຊິຮູ້ວ່າຕອນນັ້ນສາວຕິກຢູ່ພຸ້ນເນາະ ຢູ່ອອງດາ ຢູ່ເມືອງອື່ນ ວ່າຊັ້ນ ຢູ່ຕິດກັບສະເປນເລີຍເມືອງນັ້ນ ກໍຄືຍ່າງໄປ 2 ນາທີກໍຂ້າມໄປສະເປນແລ້ວ ທາງນັ້ນຊື່ວ່າເມືອງອອງດາຍ. ຕອນທີ່ສາວຕິກມາຢູ່ໃໝ່ໆ ກໍທຳອິດສາວຕິກຢູ່ອອງເລັດ ແລະ ຍ້າຍມາຢູ່ອອງດາຍ. ອອງເລັດກໍຄືວ່າມາຢູ່ບ້ານຄົນອື່ນເນາະ ມາຢູ່ບ້ານຄົນອື່ນ ແລ້ວກໍຫຼັງຈາກນັ້ນກໍຢູ່ອອງດາຍ. ອອງດາຍແລ້ວສາວຕິກເຊົ່າອາພາດເມັນຢູ່ ເປັນອາພາດເມັນນ້ອຍໆ ທຸກຄົນ ກໍມີແຕ່ໜຶ່ງຫ້ອງນອນ ແລ້ວກໍມີເຮືອນຄົວ ເປັນບ່ອນຍ່າງຜ່ານຫັ້ນແຫຼະ ເປັນເຮືອນຄົວ ແລ້ວກໍມີບ່ອນຫ້ອງນັ່ງຫຼິ້ນ ໃສ່ໂຊຟາ ບ່ອນເບິ່ງໜັງ. ຕອນນັ້ນມັນຢູ່ສອງຄົນໄດ້ສະບາຍ ມີແຕ່ຜົວກັບເມຍ ສອງຜົວເມຍຢູ່ນຳກັນ. ແລ້ວບັດນີ້ຫຼັງຈາກອັນ ອີ່ຫຍັງ ຫຼັງຈາກເກີດລູກ ຫຼັງຈາກມີລູກຊາຍແລ້ວ ສາວຕິກກໍຊອກຫາບ່ອນຢູ່ ແຕ່ຊອກບ້ານຢູ່ຝຣັ່ງເສດຍາກໆ. ທຳອິດສາວຕິກແບບຊິຢູ່ ມີແຜນວ່າຊິຢູ່ໂຊກົວ ມີສອງບ່ອນ ຢູ່ອອງດາຍ ແຕ່ວ່າຢູ່ອາພາດເມັນ ບ່ອນເຂົາເຈົ້າກໍ່ໃໝ່ ຕອນນັ້ນເຂົາເຈົ້າກຳລັງສ້າງໃໝ່ນີ້ທຸກຄົນ. ຕອນນັ້ນກໍ ເຮົາກໍເຮັດບັດເຮັດໃບໄປທຸກບ່ອນ ເຮັດບັດເຮັດໃບຂໍຊ່ວຍເຫຼືອ ຂໍບ້ານຢູ່ຈາກລັດ ເພາະຢູ່ພີ້ມັນ ຖ້າຄົນມີເງິນ ໂອເຄ ໄປຊອກເອງຊື້ເອງ ແຕ່ເຮົາແບບບໍ່ໄດ້ມີເງິນຊື້ຫຼາຍຊີ້ ກໍຕ້ອງແບບຂໍອັນຊ່ວຍເຫຼືອ. ແລ້ວກໍໂອເຄ ຢູ່ໃນລິດ ແຕ່ຕ້ອງລິດຖ້າດົນ. ແຕ່ວ່າມື້ໜຶ່ງຫັ້ນ ເຄວິນລາວໄປກິນກາເຟ ກໍຄືຢູ່ບ່ອນຮ້ານກາເຟມັນມີແຕ່ຄົນບາສ ວ່າຊັ້ນຊະ ເຂົາເຈົ້າມັກກັນ ມີແຕ່ຄົນບາສ ຄົນບາສ. ນ້ອງເຄວິນລາວກໍໄປກິນທຸກມື້ ແລ້ວເຄວິນລາວເປັນຄົນແບບດັງຢູ່ບ່ອນນັ້ນແດ່ ວ່າຊັ້ນຊະ ເພາະເຄວິນລາວຮ້ອງເພງ ຮ້ອງເພງ ລາວກໍໄປອອກແບບອັນເຣດິໂອ ເຣດິໂອຂອງຝຣັ່ງເສດ France Bleu ລະ ຊື່ ຖ້າທຸກຄົນຢູ່ຝຣັ່ງເສດໜ້າຈະຮູ້ ເປັນຊ່ອງອັນເຣດິໂອຂອງຝຣັ່ງເສດ ເປັນຊື່ວ່າ France Bleu. ເຄວິນລາວແບບເປັນນັກຮ້ອງ ຮ້ອງເພງ ເຮັດອັລບັມຢູ່ນີ້ ແລ້ວລາວກໍແບບ ລາວມັກໄປອອກອັນ ໄປເວົ້າຢູ່ໃນເຣດິໂອໂຕນີ້ຊີ້ນະ ແບບເປັນແຂກຮັບເຊີນຢູ່ເຣດິໂອໂຕນີ້. ແລ້ວລາວແບບເປັນຄົນແບບ ຄົນທີ່ທຸກຄົນຮູ້ຈັກວ່າຊັ້ນຊະ ທຸກຄົນທີ່ຟັງລາວ ນັ້ນແຫຼະ ເປັນຄົນບາສຢູ່ແຕ່ສາຍເລືອດຈັ່ງຊີ້ນະ ຈັ່ງຊັ້ນຈັ່ງຊັ້ນ. ເປັນອີສຕົວ ເຄວິນລາວມີອັນສະຕໍຣີຂອງລາວ ສະຕໍຣີ ມີເວັບໄຊຂອງລາວຢູ່ ສະຕໍຣີ ໂອເຄ ເປັນເກີດຢູ່ໃສ ເປັນມາແຕ່ໃສ ແລ້ວກໍໄປໃສແດ່ ຈັ່ງຊັ້ນຈັ່ງຊັ້ນຈັ່ງຊີ້ນະ. ແລ້ວອັນມື້ໜຶ່ງເຄວິນລາວໄປອັນກິນກາເຟ ແລ້ວມາເຈີອັນເຈົ້າຂອງອັນບ້ານ ເຈີເຈົ້າຂອງບ້ານນີ້ທຸກຄົນ ເຈີແບບລາວ ເຈົ້າຂອງບ້ານລາວມັກແບບເປັນຄົນມັກຟັງເພງ ລາວມັກເພງເຄວິນ ມັກຟັງເຄວິນຮ້ອງເພງ. ເຄວິນລາວມັກໄປຮ້ອງເພງຕາມບາຕາມຫຍັງຊີ້ ມັນມີແບບຢູ່ພີ້ລະ ທຸກໆແບບອັນເທດສະການ ທຸກ ມັນຊິມີ ເຂົາເຮັດອັນ petit concert ເປັນຄອນເສີດ ອາດຊິຢູ່ໃນບາ ແລ້ວແບບມີອັນຫຼິ້ນກີຕາຮ້ອງເພງຊີ້ ຄົນເຈົ້າຂອງອັນ ເຈົ້າຂອງບ້ານລາວແບບມາເຈີເຄວິນ ລາວມັກເຄວິນເລີຍ ລາວມັກ ລາວລົມກັນ. ເຄວິນລາວວ່າ ລາວກໍຖາມທຸກສຸກກັນຊີ້ ຖາມສາລະທຸກສຸກກັນເນາະ ທັກທາຍກັນ. ແລ້ວເຄວິນລາວເວົ້າໃຫ້ຟັງວ່າ ຕອນນີ້ຂ້ອຍກຳລັງອັນ ເພາະວ່າເຄວິນລາວມີລູກ ຕອນນັ້ນຫາກໍເກີດລູກໃໝ່ນີ້ ລາວກໍເວົ້າ ລາວກໍຮູ້ ມື້ນັ້ນລາວມາເຈີເຈົ້າຂອງບ້ານ ເຈົ້າຂອງບ້ານກໍຖາມວ່າ ເປັນຈັ່ງໃດລູກເມຍເປັນຈັ່ງຊັ້ນຊີ້ ເຄວິນວ່າ ເກີດລູກແລ້ວ ໂອເຄ ທຸກຄົນສະບາຍດີ ແຕ່ວ່າຕອນນີ້ກຳລັງຊອກບ້ານຢູ່. ແລ້ວບຸ້ມເຈົ້າຂອງອັນບ້ານລາວເວົ້າ ແມ່ນຫວາ ຕອນນີ້ຂ້ອຍອັນ ບ້ານຂ້ອຍລະ ຂ້ອຍກຳລັງຊິເຮັດເປັນອັນ ເປັນອາພາດເມັນໃຫ້ເຊົ່າ ເຈົ້າສົນໃຈບໍ່? ແລ້ວເຄວິນລະອັນຖາມສາວຕິກ ເຄວິນລະ ໂອເຄ ມື້ໜ້າຂ້ອຍຊິພາເມຍໄປເບິ່ງວ່າເປັນຈັ່ງໃດ. ແລ້ວວັນນັ້ນລະກໍ ເຄວິນກໍໄປລົມສາວຕິກ ແລ້ວກໍມາພາກັນມາເບິ່ງ. ຕອນທີ່ສາວຕິກມາເບິ່ງ ລາວກຳລັງເຮັດ ກຳລັງເຮັດ ກໍຄືເປັນບ້ານມັນໃຫຍ່ເດ້ທຸກຄົນ ກໍຄືບ້ານບ່ອນນີ້ມັນມີອັນ ມັນມີເບິ່ງ ມັນມີສອງຊັ້ນ ສອງຊັ້ນ ສາມຊັ້ນ ຖ້າເປັນບ້ານເຮົາເນາະ ຖ້າເປັນບ້ານເຮົາເອີ້ນສາມຊັ້ນບໍ່ ໜຶ່ງ ສອງ ຊັ້ນໃຕ້ດິນນະທຸກຄົນ ຊັ້ນໃຕ້ດິນ ໜຶ່ງ ສອງ ສາມ ວ່າຊັ້ນຊະ. ເວົ້າ ສາວຕິກເວົ້າເປັນພາສາລາວວ່າສາມ ຖ້າວ່າພາສາອັງກິດເຂົາເວົ້າວ່າ ຊັ້ນທີໜຶ່ງເປັນບ່ອນສາວຕິກຢູ່ ແຕ່ຖ້າພາສາລາວເປັນບ່ອນສາວຕິກຢູ່ເປັນຊັ້ນເທິງ ເປັນຊັ້ນສອງຊີ້ນະ ມັນກໍເລີຍຫຍຸ້ງຍາກ. ຫັ້ນແຫຼະ ກໍຄືອັນ ມາເບິ່ງກໍຕອນນັ້ນລາວກຳລັງເຮັດບໍ່ແລ້ວເດ້ທຸກຄົນ ທຸກຢ່າງ ລາວຖາມວ່າມັກສີຫຍັງ ລາວໃຈດີທີ່ສຸດ ມັກສີຫຍັງ ຈັ່ງຊັ້ນເດ້. ລະແບບສາວຕິກກໍບໍ່ໄດ້ແບບບອກວ່າມັກສີຫຍັງຫຼາຍ ແຕ່ວ່າເຮັດຕາມໃຈເຈົ້າ ເຈົ້າເປັນເຈົ້າຂອງ ເຮັດຫຍັງກໍເຮັດ ຈັ່ງຊີ້ນະ. ລາວກໍເຮັດ ລາວກໍດີໄຊ ລາວເປັນໄວລຸ້ນແດ່ ລາວກໍເລີຍ ອາພາດເມັນສາວຕິກກໍເລີຍເປັນທີ່ສາວຕິກເຫັນ ກໍຄືແບບເປັນໂມເດວແດ່ໜ້ອຍໜຶ່ງ. ຕັ້ງແຕ່ນັ້ນມາລາວກໍຖ້າປະມານເດືອນໜຶ່ງ ເດືອນປາຍ ກໍແລ້ວໝົດທຸກຢ່າງແລ້ວ ກໍຍ້າຍເຂົ້າມາຢູ່ເລີຍ. ປົກກະຕິກ່ອນຊິເຊົ່າຢູ່ຝຣັ່ງເສດລະຢູ່ພີ້ ເຮົາຕ້ອງໄດ້ຈ່າຍທຸກຄົນ ຈ່າຍອັນ ອີ່ຫຍັງ ເຂົາເຈົ້າເອີ້ນອີ່ຫຍັງທຸກຄົນ ຕ້ອງຈ່າຍກ່ອນ 1 ເດືອນຊີ້ນະ ເງິນປະກັນນະຊີ້ບໍ່ ເຂົາເຈົ້າເອີ້ນເນາະ ເປັນຊາດ 1 ເດືອນຕ້ອງຈ່າຍແບບກ່ອນ 1 ເດືອນຊີ້ນະ 1 ເດືອນຫຼື 2 ເດືອນຢູ່ພີ້ລະ ທຸກທີ່ລະມັນເປັນທຳມະດາ. ແຕ່ອັນນີ້ສາວຕິກສະບາຍ ໄດ້ເຂົ້າມາຢູ່ເລີຍ ລະກະຢູ່ບໍ່ຈ່າຍເງິນຫຍັງ ຢູ່ໝົດເດືອນລະກະຈ່າຍເງິນ ຈ່າຍເງິນຫັ້ນແຫຼະ. ເຮັດສັນຍາທຸກໆ 3 ປີ ແຕ່ວ່າປີນີ້ລາວບໍ່ໄດ້ເຮັດສັນຍາ ແຕ່ວ່າຢູ່ຝຣັ່ງເສດ ຖ້າເຈົ້າບໍ່ໄດ້ເຮັດສັນຍາ ຖ້າຫົວໜ້າບໍ່ໄດ້ເຮັດສັນຍາ ແລ້ວກະມັນເປັນອັດຕະໂນມັດອີກ 3 ປີ ຈັ່ງຊີ້ນະ. ສັນຍາລາວກໍບໍ່ໄດ້ຮູ້ຫຍັງ ເພາະລາວບໍ່ໄດ້ເປັນຄົນນີ້ ແຕ່ທຸກຢ່າງຜົວສາວຕິກເປັນຄົນເຮັດ. ຕອນສັນຍາລາວແບບນັ້ນເນາະ ເຮັດສັນຍາທຸກໆ 3 ປີ. ແຕ່ລາວໃຈດີ. ອັນນີ້ກໍເປັນປີທີສອງ ກຳລັງຊິເຂົ້າ 5-6 ປີແລ້ວວະນີ້ເນາະ. ສາວຕິກກໍບໍ່ຮູ້ ລືມ. ໄປແລ້ວເດ້ ລາວໄປຊຸມື້ ຢູ່ບ້ານລາວໄປບໍ່? ສາວຕິກຖ້າມັນເລາະໆວຽນໆ ຖ້າໝາກອະງຸ່ນສຸກ. ຄືທີ່ສາວຕິກເຄີຍບອກທຸກຄົນ ທຸກຄົນເຫັນບໍ່? ເຮືອນຫຼັງນັ້ນເປັນນາຍໝໍ ເຮືອນອັນຫຼັງນັ້ນເປັນທະຫານເກົ່າ ເຮືອນຫຼັງນີ້ເປັນພະນັກງານນາຍບ້ານ ກໍຄືທຸກຢ່າງອ້ອມແອ້ມຢູ່ນີ້ມີແຕ່ພະນັກງານ. ເຫັນບໍ່? ຫຍ້າກຳລັງຍາວແລ້ວເດ້ ກຳລັງຍາວໆ. ນີ້ໜ້ອຍໜຶ່ງ. ນັ້ນແຫຼະ ມາຟອຍສູ່ທຸກຄົນຟັງມື້ນີ້. ໄປ ສາວຕິກຊິໄປຊອກເຮັດຫຍັງກິນເຂົ້າ ບາງທີຊິກິນສົ້ມ ກໍມີຊິຕຳຂີງກິນກັບພລຸນແດງ ພລຸນສົ້ມນະ. ອາກາດດີໆເນາະມື້ນີ້. ໄປ ທຸກຄົນ ເຈີກັນໃໝ່ຄລິບໜ້າ ບາຍບາຍ.